ເຫັນບໍ່? ນີ້ໆໆ ເບິ່ງໂຕນີ້ ປາກັ້ງ. ໂອ້ ໂອ້ ນ້ອງຊາຍປາຄໍ. ໂອ້ ໂຄດໃຫຍ່. ຄືໃຫຍ່ແທ້. ໄດ້ແຕ່ໂຕໃຫຍ່ເວີຍ. ຈັບແລ້ວ ໄດ້. ໂອ້ ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາຊິພາ FC ທຸກຄົນເນາະ ມາຈັບປາກັນແບບຊາວເຂົາ ຊາວເຂົາເດີ. ຄືວິທີການຈັບປາແບບສະໄຕຂອງເຮົາກໍຄືນີ້ ມັນຈະມີນ້ຳສອງສາຍ ເຫັນບໍ່ສາຄູ? ທາງນີ້ແລ້ວກະທາງນີ້ເນາະ. ຄືເວົ້າງ່າຍໆ ຄືເຮົາຊິເອົານ້ຳໄປໄດ້ຝັ່ງດຽວ ແລ້ວກໍຊິຈັບປາອີກເບື້ອງໜຶ່ງ. ເວົ້າງ່າຍ ວິທີການໂຕນີ້ຄືເອີ້ນວ່າການອັດຄອນເນາະ. ການອັດຄອນ ງ່າຍໆ ກໍຄືເອົານ້ຳເນາະ ເອົານ້ຳເບື້ອງໜຶ່ງໃຫ້ມັນແຫ້ງ ແລ້ວກໍຈັບປາເບື້ອງນັ້ນເນາະ. ນີ້ຄືວິທີການອັດຄອນແບບຊາວອາຄາເດີ. ບັນຍາກາດແລງໆ ກ່ອນ ທີ່ຈິງເຮົາມາສວນເນາະ ແຕ່ວ່າກ່ອນຊິກັບໄປບ້ານຕ້ອງຫາອາຫານໄປນຳ ເນື່ອງຈາກວ່າປີນີ້ມີຄົນຫຼາຍເນາະ. ເບິ່ງ ມີເພີ່ມມາສີ່ຄົນ ນັບທັງອັນບັກສວນ ແຕ່ວ່າບັກສວນຍັງບໍ່ໄດ້ຂຶ້ນສຳມະໂນຄົວເທື່ອເນາະ ແຕ່ວ່າມັນກິນເຫຼືອຄົນນະ. ແລ້ວກໍເພີ່ມມາສີ່ຄົນ ສາມກັບຄົນ ແລ້ວກໍໜຶ່ງກັບສັດ. ບັກສວນຫັ້ນເປັນສີ່ ແລ້ວກໍຄອບຄົວເຮົາມີສີ່ ເປັນແປດ ແລ້ວກໍເພີ່ມສາວຄູອີກຜູ້ໜຶ່ງ ເປັນເກົ້າ ເກົ້າຄົນ. ໂອເຄ ຫາອາຫານໄປກິນມື້ແລງກັນເດີ. ນີ້ ກ່ອນອື່ນກູຊິໄປເອົາອັດນ້ຳກ່ອນ. ນີ້ຊິອັດນ້ຳເບື້ອງນີ້ ຂຸດດິນກັນເດີ. ໄດ້ເວລາຈັບປາກັນແລ້ວ. ສົງໄສຈະບໍ່ມີ. ຈະໄມ່ຢູ່. ເຮົາໄປນັ້ນໄປທີ່ນີ້. ນ້ຳຍັງບໍ່ແຫ້ງ. ຊິມີບໍ່? ໄມ່ຮູ້ ໄມ່ຮູ້. ສົງໄສເພິ່ນຈັບໄປແລ້ວເນາະ. ມັນຢູ່ໃນນີ້ ຢູ່ກ່ອງນີ້ ຫາບໍ່ໄດ້. ໂອ້ ນ້ຳ ມີບໍ່? ເບິ່ງມີປາອອກມາຫັ້ນບໍ່? ລະວັງກ້ອງເດີ. ປາຫຍັງ ປາຫຍັງ? ປາຫົກ ອອກລະ. ຖືກມືແລ້ວກິນ. ນີ້ນ້ຳຫຼາຍໂພດ ນ້ຳມະກອກ. ຕາຍແລ້ວ ຖືກມືດີດັກ. ໂອ້ ດຳມາແລ້ວ. ເອີຍ ອ້າວ ບໍ່ມີປາ. ວ່າເຂົາເອົາແລ້ວນາຍ. ແມ່ນ. ໄມ່ເຫັນ ໄມ່ແຕງ. ໂອ້ຍ ນີ້ປູ ປູ ປູຂຶ້ນໄປນີ້ລະ. ເອີ ໂອ້ ເນີ້ຍ ຫົວ. ໂອ້ ໃຫຍ່ແທ້ ປາພັນເດີ. ໃຫຍ່ເນາະ. ນີ້ ເຮີ້ຍ ໂອ້ ອອກແລ້ວ ປາພັນຫວາ? ຕົກແລ້ວ. ອ້າວ ເອົາປູ ເອີ ໄດ້ກິນ ໄດ້ກິນພີ່ນະ ແຕ່ວ່າກຸ້ມກິນຄາບໜຶ່ງໄດ້ຢູ່ ຄາບໜຶ່ງນີ້ໄດ້ຢູ່ ໄດ້ຢູ່. ເອົ້າ ເມື່ອກີ້ເຫັນປູຂຶ້ນມານີ້ຫາຍໄປແລ້ວ. ບໍ່ເຫັນເລີຍ. ຮະ? ອັນນີ້ ໂອ້ ຕົວໃຫຍ່ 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 ວ່າແລ້ວ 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 ຕ້ອງມີແມ່ນບໍ່? ໂອ້ຍ ເອີ ໂອ້ຍ ໂອ້ຍ ໄປໃສແລ້ວ? ໂອ້ຍ ໂອ້ຍ. ຈັບແລ້ວ ໄດ້ແລ້ວ. ໂອ້ ຄວາມໃຫຍ່ ປາໂທ້ ລາຍເສືອເດີ. ໂອ້ຍ ມີໜາມ. ໂອ້ ເນີ້ຍ ປາ ປາ ປາພັນ ເຂົ້າໄປໃນນີ້ລະ. ມີຕົວໃຫຍ່ກວ່ານີ້ ຕົວໃຫຍ່ກວ່ານີ້ມີຕູ້. ເຂົ້າໄປຮູນີ້ ເກັບກິນ. ມັນບໍ່ມີສະວິງນະ ບັນຫາ ເຂົ້າໄປໃນນີ້. ນັ້ນແຫຼະ. ໂອ້ ຄືໃຫຍ່ແທ້ ໄດ້ແຕ່ຕົວໃຫຍ່ເວີຍ. ໂອ້ ໄດ້ກິນເດີ. ເກັ່ງນີ້ຫວ່າ ເກັ່ງ ເກັ່ງ ເກັ່ງ. ເຮົາຕ້ອງຊີເຊຍຈັງ. ເອີ. ວ້າວ ຮະ? ອຸ້ຍ ປາຫຍັງ? ປາກັ້ງ ປາກັ້ງ. ໂອ້ ໂອ້ ວ້າວ ນ້ອງຊາຍປາຄໍ່. ໂອ້ ໂຄດໃຫຍ່. ຂໍອະນຸຍາດປິດຊີບກ່ອນ. ໂອເຄ ທຸກຄົນມາເບິ່ງຜົນງານເຮົາ. ໄດ້ຢູ່ເດີ ນີ້ເຫັນບໍ່? ນີ້ໆໆ ເບິ່ງໂຕນີ້ ໂຕບັກໃຫຍ່ ໂຕແຊບ ປາລາຍເສືອ ນີ້ ອາໂລ ຂອງແທ້ ຂອງແທ້ ຂອງແທ້. ນີ້ມັນຄືຈັງອະ ໂອ້ ປາພັນ ປາພັນ ປາພັນ. ເຫັນບໍ່ພີ່ນ້ອງເອີຍ ບັກໃຫຍ່. ນີ້ ແລ້ວກໍໂຕນີ້ນີ້ ປູລອກຄາບ ອ່ອນໆ ນີ້ ນີ້ໆ ກິນໄດ້ໝົດເລີຍນີ້ ປູລອກຄາບນະ ກິນໄດ້ໝົດເລີຍນີ້ນະ. ໂອ້ ແຕ່ກີ້ນີ້ມັນມີອັນແບບວ່າຄົນເຖົ້າ ໃຫ້ຄົນເຖົ້າກິນ ຖ້າວ່າເດັກນ້ອຍກິນນີ້ ຂ້ຽວຊິຫັກ ເຂົາວ່າຈັ່ງຊີ້. ໂອ້ ນີ້ໆໆໆ ຂອງແທ້. ໂອ້ ໂຕນີ້ໃຫຍ່ ນ້ອງຊາຍຂອງປາຄໍ່ ອາຫານບັກສວນ ອາຫານບັກສວນ. ຖືວ່າໄດ້ຫຼາຍຢູ່ ສ່ຳຊິກິນ ພີ່ນ້ອງເອີຍ. ໂອເຄ ເຮົາຕ້ອງໃສ່ຖົງຢາງ ໃສ່ຖົງຢາງແບບນີ້. ມື້ນີ້ລືມເອົາອັນນັ້ນມາ ລືມເອົາຂ້ອງໃສ່ປາມາ. ອາໂລ ສາມໂຕນີ້ບັກສວນກິນ ອາຫານບັກສວນ. ຄືບັນຫາຂອງບັກສວນກໍຄື ເປັນໝາກິນເນື້ອ ຄັນບໍ່ມີແນວກິນນີ້ບໍ່ກິນເນາະ ເຂົ້າລ້າໆບໍ່ກິນ. ອົດໄດ້ສອງມື້ພຸ້ນໄດ໋ຫັ້ນ ອົດໄດ້ສອງມື້ເນາະ. ເຮົາກໍຢ້ານມັນຕາຍ ກໍຈະໄປຊອກຊື້ໄຂ່ມັນຫຍັງມາຕົ້ມໃຫ້ມັນກິນ. ຖ້າວ່າກໍລະນີບໍ່ມີຫຍັງແທ້ໆເນາະ ຖ້າວ່າໄປຫາປູຫາປາກໍເອົາກິນປູກິນປາໄປ. ຄືມັນບໍ່ຍອມກິນ ມັນບໍ່ຍອມກິນເຂົ້ານະ ບໍ່ຍອມກິນອັນອື່ນເນາະ ກິນແຕ່ຊີ້ນ ຕ້ອງມີຊີ້ນແລ້ວຈຶ່ງກິນນຳຫັ້ນນະ ເຂົ້າກໍໄດ້. ຟັກຊີ້ນມຸ່ນໆກິນນີ້ ໂອ້ ດີໃຈສຸດ. ກິນໄດ້ສອງຈານພຸ້ນເດ້ຫັ້ນ ໃຈໃຫຍ່ ກິນເຫຼືອຄົນ ກິນເຫຼືອຄົນສອງເທົ່າ. ໂອ້ ນີ້ເຕັມຖົງ ມາແປັບດຽວໄດ້ກິນລະ. ນີ້ຄືວິທີແບບວ່າ ບາງທີກໍຄົນເຮົາກໍບໍ່ຕ້ອງໄປໂຫຍຫາຫຍັງມາກມາຍ ພີ່ນ້ອງເອີຍເນາະ. ຊີວິດຂອງມື້ນີ້ດີກວ່າມື້ວານເນາະ ກໍດີລະ. ໃສ່ມີຄວາມສຸກໄປແບບແຕ່ລະວັນ ແຕ່ລະວັນ. ດຽວຊິໄດ້ກັບບ້ານເກົ່າມື້ໃດບໍ່ຮູ້ເນາະ ກຽມພ້ອມໄວ້. ໂອເຄ ໄດ້ຫຼາຍເຕີບເດີ ມັດ ຄືຕົ້ນໄມ້ຕົ້ນນີ້ລົ້ມ ຮາກມັນແບບວ່າລົ້ມເນາະ. ດີຂຶ້ນ ລົມແຮງໂພດແລ້ວກໍລົ້ມ. ບັນຍາກາດແລງໆເດີພີ່ນ້ອງເອີຍ ເຮົາຊິໄດ້ກັບໄປແຕ່ງກິນ. ມື້ໃດກໍໄດ້ຢູ່ພູຢູ່ປ່າແບບນີ້ທຸກມື້ ທຸກມື້ ທຸກມື້. ນານໆທີຄິດຮອດເມືອງກໍກັບໄປຢູ່ ກັບໄປເມືອງເນາະ ໄປໂລະຢູ່ເມືອງ. ແບບວ່າຊິໃຫ້ເຮົາໄປຢູ່ແບບຖາວອນນີ້ ເຮົາບໍ່ຄ່ອຍມັກຫັ້ນນະ ແຕ່ວ່າໃຫ້ເຮົາໄປທ່ຽວໄປຫຼິ້ນດົນໆໄປກໍຄັກຢູ່ ໄປປາຕີ້ໜ້ອຍໜຶ່ງ ໄປເບິ່ງໄຟແສງສີ ອີ່ມແລ້ວກໍກັບມາ. ສະຖານີຕໍ່ໄປທາງໃດສາວຄູ? ຢາກໄປໄທ ຢາກໄປໄທເນາະ ໄປເນາະ ໜ້າໜາວກັນ ໜ້າໜາວຊິໄປໄທ. ແຕ່ວ່າບັນຫາຄື ສາວຄູຍັງບໍ່ມີພາສປອດເທື່ອ ແຕ່ວ່າໄປຊຽງລາຍນີ້ໄດ້ຢູ່. ໄປເຮັດພາສປອດກ່ອນ. ຫຼືວ່າຊິໄປສະປາບໍ? ສະປາ ສະປາຄື ມັນແບບພາກເໜືອຂອງຫວຽດນາມ ມັນຈະມີຫິມະຕົກຢູ່ພຸ້ນ ເມືອງສະປາ ຢູ່ແຂວງ ຈັງຫວັດລາວກາຍ. ໂອເຄ ມື້ນີ້ເປັນການມາຫາກິນເດີທຸກຄົນເດີ. ນີ້ບໍ່ມີຫຍັງຊິເກັບ ຊິແບບວ່າບໍ່ມີຫຍັງຊິເອົາກັບໄປບ້ານນະ ເວລາມາໄຮ່ມາສວນກໍໄດ້ເຂົ້າມາ ໂຫ້ຍ ມີຫຍັງຈັ່ງນີ້ລະ ເອົາອາຫານໄປ ເທື່ອລອດໄປມື້ໜຶ່ງແລ້ວ. ໂອເຄ ເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ.